ການທີ່ຈະເດີນທາງເຂົ້າໄທຈະຕ້ອງໄດ້ລົງທະບຽນທາງອອນລາຍກ່ອນລ່ວງໜ້າ 3 ມື້ນະ. ກໍບໍ່ຕ້ອງໄດ້ຂຽນແບບຟອມເນາະທຸກຄົນ, ສະດວກສະບາຍ ໄດ້ເອົາພາສປອດມາ ແລ້ວກໍບໍ່ໄດ້ເສຍເງິນຈັກບາດຈັກກີບເນາະ, ກໍຄືສະບາຍໆເລີຍ. ແຕ່ວ່າ ໂອ້ ເພິ່ນເຮັດໃຫຍ່ແຮງນະ, ເພິ່ນເຮັດໃຫຍ່ແຮງ. ສຳບາຍດີທຸກຄົນ, ຕອນນີ້ປະດັບດິນຢູ່ທີ່ຂົວມິດຕະພາບໄທລາວແຫ່ງທີ 1 ເນາະ. ມື້ນີ້ຈະຂ້າມໄປໄທເນາະ, ມື້ນີ້ຈະຂ້າມໄປທີ່ໜອງຄາຍ ປະເທດໄທເນາະ. ກໍທ້າຍເດືອນເມສາປີ 2025 ແລ້ວເນາະ, ຫຼັງຈາກທີ່ວັນທີ 1 ເດືອນພຶດສະພາ ຫຼືວ່າເດືອນ 5 ກໍຄືເດືອນໜ້ານີ້ເນາະ ຈະມີການປ່ຽນແປງໃດ໋. ຜູ້ໃດຈະເດີນທາງໄປປະເທດໄທ ກໍຕ້ອງໄດ້ລົງທະບຽນທາງອອນລາຍໄວ້ກ່ອນລ່ວງໜ້າ 3 ມື້ເນາະ, ສຳລັບປະເທດໄທໃດ໋. ດຽວປະດັບດິນຈະເອົາລົດໄປຈອດໄວ້ໃນນີ້ ໄປຝາກໄວ້ໃນນີ້ເນາະ ແລ້ວກໍຈະຂ້າມໄປ, ບໍ່ໄດ້ເອົາລົດຂ້າມໄປ. ຍັງບໍ່ກ້າຂັບລົດຢູ່ທີ່ປະເທດໄທເດີ້. ກໍດຽວເດືອນໜ້ານີ້ ກ່ອນຈະໄປຈະໄດ້ລົງທະບຽນນະ, ວ່າມີວຽກໜ້ອຍໜຶ່ງຈະຂ້າມໄປທີ່ໜອງຄາຍເນາະ, ກໍເລີຍວ່າຈະໄປກ່ອນນະ, ໄປກ່ອນທີ່ຈະມີການປ່ຽນແປງແບບນີ້. ເພາະວ່າການລົງທະບຽນອີ່ຫຍັງຕ່າງໆ ປະດັບດິນກໍບໍ່ແນ່ໃຈວ່າຈະຍາກຈະງ່າຍຂະໜາດໃດເນາະ, ກໍຕ້ອງຖ້າເບິ່ງ. ເທົ່າໃດກະ? 25,000 ກີບ. ຝາກລົດຄ້າງຄືນນະ, ຝາກລົດຄ້າງຄືນ 50,000 ກີບ. ອັນນີ້ຝາກບໍ່ໄດ້ຄ້າງຄືນນະນະ 25,000 ກີບ. ທຸກຄົນ ເຮົາຝາກລົດແລ້ວກໍເຮົາຈະຂ້າມໄປ ໄປຈອດຢູ່ໃສ? ແຖວທາງເທິງນີ້ໜ້າຈະເຕັມ. ດຽວໄປຈອດຢູ່ລຸ່ມກໍໄດ້ນະ. ບໍ່ແນ່ໃຈວ່າຜູ້ທີ່ໃຊ້ອັນແມ່ນກໍອັນປຶ້ມຜ່ານແດນ ກໍບໍ່ແນ່ໃຈວ່າຈະຕ້ອງລົງທະບຽນຄືກັນບໍ່ ຫຼືວ່າສະເພາະຜູ້ທີ່ຈະໃຊ້ພາສປອດໃນການຂ້າມໄປຈຶ່ງຈະລົງທະບຽນ. ອັນນີ້ປະດັບດິນກໍບໍ່ແນ່ໃຈນະ. ຢູ່ບໍລິເວນແຖວໆດ້ານໜ້າດ່ານນີ້ກໍຈະມີຈຸດຝາກລົດຫຼາຍເລີຍນະ, ມີຫຼາຍຈຸດຫຼາຍບ່ອນເລີຍເດ້. ເຂົາເຈົ້າກໍຮັບຝາກລົດ ແບບວ່າຫຼາຍຄົນກໍບໍ່ຢາກເອົາລົດຂ້າມໄປ ຫຼືວ່າບາງຄັນກໍຂ້າມໄປບໍ່ໄດ້ຈັ່ງຊີ້ນະ. ສ່ວນຫຼາຍເຂົາເຈົ້າກໍຈະຂັບມາຈອດປະໄວ້ ແລ້ວກໍເຂົ້າໄປ ແລ້ວກໍກັບມາກໍມາເອົາຊີ້ນະ. ຫຼາຍໆຄົນບາງທີກໍບໍ່ໄດ້ໄປໄກນະ, ກໍໄປໜອງຄາຍ ໄປອຸດອນ ອີ່ຫຍັງແຖວໆນີ້ຊື່ໆນະ. ດ້ານໜ້າດ່ານບ່ອນນີ້ກໍມີບ່ອນຈອດລົດ, ແຕ່ປະດັບດິນບໍ່ແນ່ໃຈວ່າເຂົາເຈົ້າມີກຳນົດໃນການຈອດເວລາຫຼືບໍ່, ບໍ່ກ້າມາຈອດວ່າເຫັນຖືກລັອກຫຼາຍຄັນເລີຍ. ແຖວນີ້ຈອດບໍ່ຖືກເລນ ຫຼືວ່າຈອດບໍ່ຖືກລະບຽບຊີ້ ເພິ່ນກໍຊິມາລັອກ. ອໍ ເພິ່ນວ່ານີ້ ຫ້າມຈອດລົດເກີນ 30 ນາທີເນາະ, ຖ້າເກີດວ່າເກີນ 30 ນາທີ ເພິ່ນກໍຈະມາລັອກລົດ ແລ້ວກໍຖືກປັບຈັ່ງຊີ້ນະ. ກໍໄປຝາກດີກວ່ານະ. ຝາກແຕ່ກ່ອນຫັ້ນກໍ 10,000 ຂຶ້ນມາ 15 ແລ້ວຕອນນີ້ກໍຂຶ້ນມາ 25 ນະ. ຝາກແບບບໍ່ແມ່ນຄ້າງຄືນຫັ້ນນະ. ອັນນີ້ບໍລິເວນດ່ານນະທຸກຄົນ, ກໍຈະມີຄາເຟມີຫຍັງຢູ່ນີ້. ຄົນໜ້າຈະໄປຫຼາຍໄດ໋ຊ່ວງນີ້ນະ ກ່ອນທີ່ຈະໝົດເດືອນນີ້ຫັ້ນນະ, ເພາະວ່າ ຄືໄດ້ເວົ້ານະ ຫຼັງຈາກເດືອນນີ້ຜ່ານໄປແລ້ວກໍ ດຽວຈະມີການລົງທະບຽນ ຜູ້ໃດຈະໄປຫັ້ນນະ ກໍອາດຈະຍາກຂຶ້ນມາບໍ ຫຼືຈັ່ງໃດ. ເຮົາຈະມາຊື້ບິກກ່ອນ. ມື້ນີ້ປະດັບດິນກໍຈະເອົາພາສປອດໃນການຂ້າມເນາະ ເພາະວ່າປຶ້ມຜ່ານແດນ ໜັງສືຜ່ານແດນເຮົາໝົດອາຍຸ, ໝົດອາຍຸ ເພາະວ່າມັນໄດ້ແຕ່ 1 ປີເນາະ, 1 ປີຕ້ອງໄດ້ຕໍ່ 1 ປີຕ້ອງໄດ້ຕໍ່ຊີ້ນະ. ປີນີ້ຍັງບໍ່ທັນໄດ້ຕໍ່ເນາະ, ກໍເລີຍຈະເອົາພາສປອດຂ້າມໄປ ລອງເບິ່ງວ່າຈະໄດ້ເສຍເງິນບໍ່ ຫຼືວ່າຈັ່ງໃດ. ຕາມທີ່ເພິ່ນແຈ້ງການມາກໍຄືພາສປອດນັ້ນບໍ່ໄດ້ເສຍເງິນເນາະ ໃນການເຂົ້າອອກປະເທດລາວເນາະ, ແຕ່ວ່າໜັງສືຜ່ານແດນຫັ້ນຈະໄດ້ເສຍເງິນ 8,000 ກີບ. ມື້ນີ້ວັນສຸກເນາະ, ມື້ທີ່ບ່າວດາວດິນມານີ້ ບໍ່ແມ່ນຄົນກຳລັງໄປກັນ ເພາະວ່າວັນເສົາອາທິດກໍຄືພັກນະ ແລະ ຄົນລາວຫຼາຍໆຄົນກໍໜ້າຈະຊ່ວງແລງມື້ວັນສຸກ ຊ່ວງແລງມື້ວັນສຸກນີ້ແຫຼະນະ ຄົນກໍຈະເລີ່ມໄປກັນ ເພື່ອຈະໄປທ່ຽວເສົາອາທິດນີ້. ບາງຄົນເຫັນບໍ່ ລົດກຳລັງຈະໄປບັກຫຼາຍໆນີ້. ກໍຖືວ່າຈະເປັນອາທິດສຸດທ້າຍຂອງ ຫຼັງຈາກທີ່ໄທຈະມີການລົງທະບຽນອອນລາຍ 3 ມື້ກ່ອນທີ່ຈະຂ້າມນະ. ອາທິດນີ້ກໍຈະເປັນອາທິດສຸດທ້າຍ ເນື່ອງຈາກວ່າເປັນທ້າຍໆເດືອນແລ້ວນະ. ບັນຍາກາດດ້ານໜ້າດ່ານ ດຽວເຮົາຈະໄປເລີຍ. ທຸກຄົນ ເຮົາກໍຜ່ານເຂົ້າມາແລ້ວເນາະ. ແຕ່ລະເທື່ອບ່າວດາວດິນມາໂດຍເຮົາໃຊ້ອັນຫຍັງເກາະ ປຶ້ມຜ່ານແດນ ເພິ່ນຈະບໍ່ໄດ້ຖາມບ້ານເດ້. ມາເທື່ອນີ້ເພິ່ນຖາມວ່າເຮົາຢູ່ບ້ານໃດວ່າຊັ້ນ, ເຮົາກໍຕອບໄປວ່າຢູ່ບ້ານໃດໃນນະຄອນຫຼວງວຽງຈັນຊີ້ນະ. ແລ້ວກໍບໍ່ໄດ້ຂຽນຟອມເນາະ, ຖ້າເປັນພາສປອດກໍຄືບໍ່ໄດ້ຂຽນຟອມ ບໍ່ໄດ້ເສຍເງິນເດີ້. ຖ້າເປັນປຶ້ມຜ່ານແດນນີ້ຕ້ອງໄດ້ມາເສຍເງິນຢູ່ນີ້ເນາະ, ເສຍເງິນຢູ່ນີ້ 8,000 ກີບ. ກໍມາຊື້ປີ້ລົດເລີຍ, ປີ້ລົດໜ້າຈະ 15,000 ກີບ ທີ່ຈະຂ້າມໄປພຸ້ນນະ. ອໍ 20,000 ກີບແລ້ວນະ, ຂຶ້ນເປັນ 20,000 ກີບແລ້ວ. ດຽວຈະຊື້ປີ້ລົດ. ຊື້ປີ້ແລ້ວເຮົາກໍຈະຂຶ້ນລົດເລີຍນະທຸກຄົນ, ກໍ 20,000 ກີບເປັນອັນນີ້. ຫຼັງຈາກເຮົາຜ່ານດ່ານ ຕມ ອອກມາແລ້ວ ກໍຈະມາຊື້ປີ້ ແລ້ວກໍມາຂຶ້ນລົດເນາະ. ຜູ້ໃດມີລົດສ່ວນຕົວກໍເອົາລົດສ່ວນຕົວຂ້າມໄປ, ເຮົາຈະບໍ່ມີລົດສ່ວນຕົວ ເຮົາກໍໄປດ້ວຍລົດເມແບບນີ້. ຈະມີລົດເມໃຫ້ບໍລິການ 20,000 ກີບ. 20,000 ກີບ ຄົນບໍ່ໄດ້ຫຼາຍນະ. ມານັ່ງຫຼັງໆພີ້. ປົກກະຕິຄົນມານັ່ງຖ້າຢູ່ຫຼາຍໆ ແລ້ວເພິ່ນຈຶ່ງອອກ, ແຕ່ວ່າມາເທື່ອນີ້ຄົນບໍ່ໄດ້ຫຼາຍນະ. ຄັນໜ້ານີ້ ຄັນກ່ອນເຮົານີ້ໜ້າຈະຫາກໍອອກໄປນະ, ເພິ່ນກໍອອກ. ຫຼືວ່າຊ່ວງແລງນີ້ຄົນບໍ່ຫຼາຍບໍ່? ແຕ່ວ່າລົດຂ້າມຫຼາຍເດ້. ລົດສ່ວນຕົວນະ, ລົດຄົນລາວນະ ຂ້າມບັກຫຼາຍໆຕອນນີ້. ເພາະວັນສຸກຕອນແລງເນາະ, ເລີ່ມວັນສຸກຕອນແລງ ເຂົາຈະເລີ່ມຂ້າມໄປ ແລ້ວກໍໄປທ່ຽວວັນເສົາ ວັນອາທິດກໍກັບມາ, ທີວັນຈັນກໍເຮັດວຽກຈັ່ງຊີ້ນະ. ແຕ່ວ່າຫຼາຍໆຄົນກໍເອົາລົດມາຝາກໄວ້ ແລ້ວກໍໄປ. ການທີ່ເອົາລົດຂ້າມໄປໄທ ບ່າວດາວດິນກໍຍັງບໍ່ເຄີຍເອົາລົດຂ້າມໄປຈັກເທື່ອ, ເຊື່ອບໍ່? ບ່າວດາວດິນເຮັດພາສປອດລົດມາ 2 ປີແລ້ວ, ເຮັດປີກ່ອນຫັ້ນ ໝົດປີ ເຮັດທັງໝົດປີ ແຕ່ກໍບໍ່ເຄີຍຂ້າມໄປຈັກເທື່ອເນາະ, ຈົນພາສປອດລົດຈົນໝົດອາຍຸ ແລ້ວກໍໄປຕໍ່ອີກປີກາຍ, ໄປຕໍ່ອີກປີກາຍ ກໍຍັງບໍ່ທັນໄດ້ໄປຈັກບາດ, ບໍ່ໄດ້ໄປຈັກເທື່ອ ຈົນພາສປອດລົດຈະໝົດອາຍຸເດືອນໜ້ານີ້ລະ. ພາສປອດລົດຈະໝົດອາຍຸອີກແລ້ວ ເດືອນໜ້ານີ້ແລ້ວເນາະ, ຍັງບໍ່ທັນໄດ້ໄປຈັກບາດເທື່ອ. ບ່າວດາວດິນກ້າຂັບລົດໄປຫວຽດນາມ ໄປກຳປູເຈຍໄດ້ ເພາະວ່າເຂົາເຈົ້າຂັບແບບທາງດຽວກັນກັບເຮົາຫັ້ນນະ. ສະຫວັນເວກັສ ອີ່ຫຍັງກໍຈະເປັນຄາສິໂນນະທຸກຄົນນະ. ແຕ່ວ່າຂ້າມໄປປະເທດໄທ ເວົ້າເລື່ອງຂັບລົດເນາະ, ບ່າວດາວດິນບໍ່ກ້າຂັບລົດ, ບ່າວດາວດິນບໍ່ກ້າຂັບລົດຂ້າມໄປປະເທດໄທ ເພາະວ່າມັນຂັບຄົນລະເບື້ອງກັນກັບເຮົາຫັ້ນນະ. ກໍເລີຍໄປແລ້ວຢ້ານແຕ່ຂັບໆຢູ່ແລ້ວຫຼົງ ຂັບຂ້າມໄປອີກເລນໜຶ່ງ ອີກເບື້ອງໜຶ່ງຫັ້ນນະ, ຢ້ານເກີດອຸບັດຕິເຫດຈັ່ງຊີ້ນະ, ກໍເລີຍບໍ່ຄ່ອຍກ້າເນາະ. ຖ້າເກີດວ່າມີໝູ່ໄປນຳຫຼາຍຄົນ ສອງສາມຄົນໄປ ແລ້ວກໍຄ່ອຍໆບອກກັນ ຄ່ອຍໆເຕືອນກັນໄປຈັ່ງຊີ້ ກໍອາດຈະກ້າໄປນະ. ຖ້າເກີດວ່າຂັບໄປຄົນດຽວກໍບໍ່ກ້ານະ. ແລ້ວກໍບໍ່ແນ່ໃຈວ່າການເອົາລົດຂ້າມໄປຫັ້ນມີຄ່າໃຊ້ຈ່າຍຫຼາຍນ້ອຍປານໃດເນາະ, ບໍ່ເຄີຍເອົາຂ້າມ. ເຄີຍຂ້າມໄປນຳໝູ່ນຳອ້າຍແຕ່ດົນແລ້ວ ຕັ້ງແຕ່ປີ 2017 2018 ພຸ້ນນະ. ແລ້ວກໍຕັ້ງແຕ່ຕອນນັ້ນມາກໍບໍ່ເຄີຍເອົາຂ້າມໄປຈັກເທື່ອ, ບໍ່ເຄີຍຂ້າມໄປ ກໍເລີຍບໍ່ຮູ້ຕອນນີ້. ກຳລັງຂ້າມຂົວນະ, ກຳລັງຂ້າມຂົວນ້ຳຂອງ. ດ່ານໜອງຄາຍນີ້ ດ່ານວຽງຈັນໜອງຄາຍນີ້ ຖືວ່າເປັນດ່ານທີ່ມີຄົນເຂົ້າຄົນອອກຫຼາຍທີ່ສຸດເນາະ ໃນບັນດາຫຼາຍໆດ່ານຊາຍແດນໄທລາວຫັ້ນນະ. ນ້ຳຂອງກໍແຫ້ງເຕີບເນາະຊ່ວງນີ້. ງພຸ້ນຈະເປັນໜອງຄາຍນະ ທາງພຸ້ນ. ເດ້ ເຂົ້າສູ່ປະເທດໄທແລ້ວບາດນີ້. ໂອ້ ດ່ານໜອງຄາຍເພິ່ນມີການປັບປຸງໃໝ່ເນາະ. ໂອ້ ເປັນແບບນີ້ແລ້ວ. ໂອ້ ບໍ່ໄດ້ມາຫຼາຍເດືອນເຕີບເນາະ ເພິ່ນມີການປັບປຸງໃໝ່ແບບນີ້. ເພິ່ນເຮັດເປັນບ່ອນຮົ່ມໝົດເລີຍ ບ່ອນຈອດລົດບ່ອນນີ້ນະ. ໂອ້ ໃຫຍ່ໂຕເລີຍເດ້ ເພິ່ນປັບປຸງໃໝ່ນີ້ ເພິ່ນໃສ່ແບບນີ້. ເຮົາຊິລົງລົດໄປ ດຽວຈະຖ່າຍບັນຍາກາດໃຫ້ເບິ່ງ. ມາທາງໄທໜ້າຈະໄດ້ຂຽນຟອມນະ ໜ້າຈະໄດ້ຂຽນແບບຟອມ. ດຽວລອງໄປເບິ່ງນຳກັນ. ໂອ້ ເພິ່ນປັບປຸງໃໝ່. ໂອ້ ເພິ່ນເຮັດເປັນໂຄງຫຼັງຄາໃຫຍ່ໆແບບນີ້ໃສ່ເລີຍແບບນີ້. ຝົນຕົກແດດອອກກໍສະດວກສະບາຍແລ້ວເນາະທຸກຄົນ ແບບນີ້ນະ. ບ່ອນລົດທີ່ລົດຈອດຖ້າທີ່ຈະໄປເຮັດເລື່ອງເອກະສົງເອກະສານຊີ້ນະ ກ່ອນທີ່ຈະຂ້າມເຂົ້າໄປທາງໃນເບື້ອງປະເທດໄທພຸ້ນ. ອັນນີ້ກໍເປັນປະເທດໄທແລ້ວນະ ແຕ່ວ່າເຂົາເຈົ້າຈະມີຈຸດຈອດລົດແບບນີ້ ກວ້າງໃຫຍ່ແບບນີ້ເລີຍ ໂຄງຫຼັງຄາໃຫຍ່ໆແບບນີ້ເລີຍ. ພໍດີຄົນບໍ່ຫຼາຍນະ ປົກກະຕິປາດາລິນມາແຕ່ລະເທື່ອນີ້ຄົນຈະຫຼາຍ ແຕ່ລະຖ້ຽວລົດຫັ້ນນະ. ພໍມາຖ້ຽວນີ້ແລ້ວຄົນບໍ່ຫຼາຍ. ເຂົາເຈົ້າຈະມີກ້ອງຈັບຄວາມຮ້ອນບໍ ຢູ່ນີ້ ຈັບອົງສານຳໄດ້ 35 ອົງສາ ເຮົາ 35.5 ອົງສາ. ແຕ່ວ່າຕ້ອງຂຽນແບບຟອມບໍ? ຖາມມັນກ່ອນ. ເປັນແບບນີ້ເລີຍ. ທາງໃນເພິ່ນບໍ່ໄດ້ໃຫ້ຖ່າຍຮູບແລ້ວນະ. ປາດາລິນຖາມເພິ່ນວ່າຂຽນຟອມບໍ່? ເພິ່ນວ່າບໍ່ຕ້ອງຂຽນວ່າຊັ້ນ ເຂົ້າໄປໄດ້ເລີຍວ່າຊັ້ນ. ດຽວເຮົາຊິເຂົ້າໄປເລີຍເນາະ ແຕ່ວ່າທາງໃນບໍ່ໃຫ້ຖ່າຍຮູບ. ໂອ້ ປາດາລິນເຂົ້າມາແລ້ວເນາະທຸກຄົນ ກໍເອົາພາສປອດເຂົ້າມາ ກໍເບື້ອງຝັ່ງໄທກໍບໍ່ຕ້ອງໄດ້ຂຽນແບບຟອມເນາະທຸກຄົນ ສະດວກສະບາຍ ໄດ້ເອົາພາສປອດມາ ແລ້ວກໍບໍ່ໄດ້ເສຍເງິນຈັກບາດຈັກກີບເນາະ ກໍຄືສະບາຍສະບາຍເລີຍ. ແຕ່ວ່າ ໂອ້ ເພິ່ນເຮັດໃຫຍ່ແຮງເດ້ ເພິ່ນເຮັດໃຫຍ່ແຮງ ທັງເບື້ອງຟາກພຸ້ນເນາະ ແລ້ວກໍມາເບື້ອງຟາກນີ້ນຳ ກໍຄືເພິ່ນເຮັດຍາວອອກມາແບບນີ້ ລົດຈອດສະດວກສະບາຍນະ ຄົນກໍບໍ່ໄດ້ຫຼາຍປານໃດນະ ອາດຈະເປັນຊ່ວງສວຍໆແດ່ນະ ປະມານ 3 ໂມງ ຕອນນີ້ 3 ໂມງສວຍ. ໂອ້ ໃຫຍ່ໂຕແບບນີ້ເລີຍ ດີໆໆ ຄັກໆໆເນາະ. ເຮົາຍ່າງມານີ້ກໍຈະ ເຂົາເຈົ້າຈະມີຂາຍຊິມເນາະທຸກຄົນ ຂາຍຊິມຂາຍເບີຂອງເຄືອຂ່າຍຕ່າງໆຊີ້ນະ ກໍສາມາດມາຊື້ຊິມຊື້ເບີໄດ້ເນາະ ຜູ້ໃດຈະໄປທ່ຽວໄປຫຍັງຊີ້ນະ ຢູ່ນີ້ ຂອງຄ້າຍນັ້ນຄ້າຍນີ້ກໍວ່າກັນໄປນະ. ເຮົາຊິຍ່າງໄປ ດ່ານພົມແດນໜອງຄາຍ. ມັນກໍຂຽນວ່າ ໄທແລນ ມັນຂຽນວ່າ ໄທແລນ. ທາງພຸ້ນກໍຈະມີ ອັນ ຄົນຂັບລົດຕຸກໆ ເຂົາເຈົ້ານັ່ງຖ້າຢູ່ ກໍຈະຖາມວ່າຈະໄປໃສ ໄປໃສ ກໍສາມາດໄປໄດ້ ຫຼືວ່າຄັນຄິດວ່າມັນແພງກໍສາມາດໄປຕໍ່ລອງກັນໄດ້ເນາະທຸກຄົນ ລາຄາ. ເອີຍ ມີລົດແລ້ວ ເຈົ້າກໍຈະກວັກມືຖາມຜູ້ໃດຈະເອົາລົດ. ຢູ່ບ່ອນດ້ານໜ້ານີ້ ເທົ່າທີ່ບ່ອນນີ້ເຄີຍໄປກໍຈະມີບ່ອນຊື້ປີ້ ແລ້ວກໍມີລົດໄປອຸດອນນຳນະ ຈະມີລົດໄປອຸດອນນຳ ກໍສາມາດຊື້ປີ້ແລ້ວກໍຂຶ້ນລົດຢູ່ນີ້ໄດ້ເລີຍ. ນີ້ຄືບໍລິເວນດ້ານໜ້າດ່ານຂອງ ໜອງຄາຍຂອງປະເທດໄທເນາະ ເປັນແບບນີ້ ກໍສະດວກສະບາຍໄດ໋ ໃຊ້ພາສປອດມານະ. ດ່ານເພິ່ນກໍບໍ່ໄດ້ຖາມອີ່ຫຍັງຫຼາຍ ທາງລາວກໍຖາມແຕ່ວ່າຢູ່ບ້ານໃດ ມາທາງໄທກໍຖາມແຕ່ວ່າຊິໄປໃສຊີ້ນະ ກໍວ່າຊິມາໜອງຄາຍນີ້ ກໍວ່າຊິມາຈັກມື້ ຖາມແຕ່ເທົ່ານັ້ນນະ ເພາະວ່າພາສປອດເຮົາກໍເຂົ້າໆອອກຫຼາຍເທື່ອແລ້ວນະ. ລອດເຕີຣີນະ ເປັນຕາຊື້ແທ້ ໃບໜຶ່ງນີ້ຖ້າຖືກລາງວັນທີໜຶ່ງກໍຄື 6 ລ້ານບາດນະ ລາງວັນຫຼາຍເດ້. ວັນນີ້ເຈົ້າກໍຈະມີລົດຕຸກໆ ມີໄປອຸດອນນຳບໍ່? ຮະ? ບໍ່ ບໍ່ ມານີ້ຊື່ໆ. ວ່າດາບິນຈະມາດ້ານໜ້າດ່ານນີ້ຊື່ເນາະ ມາດ້ານໜ້າດ່ານນີ້ແລ້ວກໍກັບນະ ບໍ່ໄດ້ເຂົ້າໄປໃນເມືອງພຸ້ນ ແຕ່ມາວຽກໜ້ອຍໜຶ່ງຢູ່ບ່ອນນີ້ຊື່ໆນະ. ດຽວແລ້ວ ເອົາແລ້ວວຽກນີ້ແລ້ວກໍກັບເລີຍນະ ບໍ່ໄດ້ມີຫຍັງໄປຫັ້ນນະ. ຮ້ອນກໍຮ້ອນ ຮ້ອນ ຮ້ອນຊ່ວງນີ້. ຕອນນີ້ເຮົາກໍຊິກັບແລ້ວເນາະທຸກຄົນ ເຮົາບໍ່ໄດ້ມາອີ່ຫຍັງຫຼາຍນີ້ ມາບ່ອນນີ້ຊື່ໆນີ້ ມາວຽກບ່ອນນີ້ຊື່ໆ ແລ້ວກໍມາຊື້ເຄື່ອງຢູ່ເຊເວັ່ນສອງສາມອັນເນາະ ແລ້ວກໍມາທຸລະໜ້ອຍໜຶ່ງ ມາວຽກໜ້ອຍໜຶ່ງ ແລ້ວກໍມາແຕ່ເທົ່ານີ້ເນາະ ແລ້ວກໍຊິກັບໄປ ກໍບໍ່ໄດ້ມີຫຍັງຫຼາຍນະ ກໍມາແບບມາໜ້ອຍດຽວຫັ້ນນະ. ດຽວເບິ່ງບັນຍາກາດຕອນກັບໄປ. ທາງນີ້ຢູ່ທີ່ດ້ານໜ້າດ່ານນະ ດ້ານໜ້າດ່ານ ດ່ານພົມແດນໜອງຄາຍ ທາງພຸ້ນ ເຂົ້າໄປໃນເມືອງກໍເຂົ້າໄປທາງນີ້ນະ ສ່ວນຊື່ທາງພຸ້ນກໍຈະໄປທາງອຸດອນ ໄປອຸດອນ ຂອນແກ່ນວ່າຊັ້ນ ໄປກຸງເທບຈັ່ງຊີ້. ແລ້ວກໍຊິກັບແລ້ວ ເພາະວ່າຄວາມຮູ້ສຶກກໍຄືກັນກັບຢູ່ວຽງຈັນຊີ້ເນາະ ຂ້າມມາມັນກໍ ສິນຄ້າຫຍັງມັນກໍຄືກັນເນາະ ແບບຢູ່ລາວເຮົາກໍມີທຸກຢ່າງຄືກັນກັບຢູ່ພີ້ຫຍັງຊີ້ນະ ແຕ່ວ່າມັນກໍຈະມີວຽກບາງສິ່ງບາງຢ່າງທີ່ເຮົາຈະຕ້ອງໄດ້ຂ້າມມາ ນະ ປະມານນີ້ ນີ້ບັນຍາກາດ. ໂອ້ ເພິ່ນເຮັດງາມເລີຍນີ້ ເພິ່ນເຮັດງາມເລີຍ ເພິ່ນຕົບແຕ່ງໃໝ່ງາມເລີຍ. ກໍດີແຕ່ມາ ຄ່າເຂົ້າຄ່າຫຍັງກໍບໍ່ໄດ້ເສຍເງິນເນາະ ເອົາພາສປອດເຂົ້າມາ ດັ່ງທີ່ໄດ້ເວົ້າມາ ກໍຄືບໍ່ໄດ້ເສຍ ທາງລາວກໍບໍ່ໄດ້ເສຍຈັກກີບ ມາທາງໄທກໍບໍ່ໄດ້ເສຍຈັກບາດ ມີແຕ່ເສຍແຕ່ຄ່າລົດມາຫັ້ນ 20,000 ກີບ ແຕ່ວ່າບາດກັບໄປກໍໜ້າຈະ 30 ບາດບໍ່ ທາງໄທນະ ທາງໄທກໍໜ້າຈະ 30 ບາດປະມານຫັ້ນ. ດຽວລອງໄປເບິ່ງເນາະ ຄ່າລົດຂ້າມໄປຫັ້ນນະ ນີ້ ອັນນີ້ທາງຈະກັບປະເທດລາວເຮົານະ ທາງພຸ້ນທາງເຂົ້າມາ ບັນຍາກາດຢູ່ໜ້າດ່ານ. ໂອເຄເນາະ ດຽວເຮົາຈະໃຫ້ເບິ່ງວ່າຄ່າລົດຂ້າມໄປຫັ້ນເທົ່າໃດ ແລ້ວກໍບັນຍາກາດເປັນຈັ່ງໃດ ຈະລອງຖ່າຍໃຫ້ເບິ່ງອີກ. ຢູ່ບ່ອນດ້ານໜ້າດ່ານຈະກັບໄປ ບັນຍາກາດຢູ່ດ້ານໃນປະມານນີ້. ດຽວທາງໃນອາດຈະຖ່າຍຮູບບໍ່ໄດ້ລະ. ເຮົາກໍຊື້ປີ້ລົດແລ້ວນະທຸກຄົນ 35 ບາດ 35 ບາດປີ້ລົດ ກໍຊື້ປີ້ແລ້ວກໍມາຢືນຖ້າຢູ່ນີ້ ຖ້າຂຶ້ນລົດ. ດຽວລົດໜ້າຈະມາແລ້ວ ຄົນຫຼາຍຢູ່ເດ້. ບັນຍາກາດຢູ່ນີ້ກໍປະມານນີ້. ດຽວເຮົາກໍຈະກັບທາງລາວແລ້ວນະທຸກຄົນ. ບັນຍາກາດກໍປະມານນີ້ໃນການເດີນທາງມາທີ່ປະເທດໄທ ດ່ານສາກົນໄທລາວ ວຽງຈັນ ໜອງຄາຍ ຫຼືວ່າຂົວມິດຕະພາບໄທລາວແຫ່ງທີໜຶ່ງເນາະທຸກຄົນ. ເປັນດ່ານທີ່ມີຄົນເຂົ້າອອກຫຼາຍທີ່ສຸດໃນບັນດາດ່ານພົມແດນໄທລາວນະທຸກຄົນ. ດ່ານນີ້ຈະມີຄົນເຂົ້າອອກຫຼາຍທີ່ສຸດໃນແຕ່ລະມື້ຫັ້ນນະ. ກໍການເດີນທາງກໍສະດວກສະບາຍນະທຸກຄົນ. ບ້ານໃກ້ເຮືອນຄຽງເຮົາ ບ້ານພີ່ເມືອງນ້ອງ ຄືໄດ້ເວົ້າແລ້ວເນາະ ກໍສະດວກສະບາຍ ໃຊ້ປຶ້ມຜ່ານແດນກໍໄດ້ເນາະ ແຕ່ວ່າປຶ້ມຜ່ານແດນກໍຈະໄປຮອດແຕ່ແຖວໆອຸດອນເນາະ ແຕ່ວ່າພາສະປອດກໍສາມາດໄປທົ່ວປະເທດໄທໄດ້ ຢູ່ໄດ້ 30 ມື້ນະ ກໍສະດວກສະບາຍເນາະ. ດຽວນີ້ບໍ່ຕ້ອງຂຽນຟອມ ເມື່ອກ່ອນນັ້ນຕ້ອງໄດ້ມາງົມກັນຂຽນຟອມຈັ່ງຊີ້ນະ ດຽວນີ້ມາກໍຂ້າມໄປໄດ້ເລີຍ ແລ້ວກໍເພິ່ນກໍຈະເບິ່ງຕາມເຮົາແຫຼະວ່າບາງຄົນມີພິລຸດຫຍັງ ເພິ່ນກໍຈະສອບຖາມຫຼາຍແດ່ເນາະ ແຕ່ວ່າ ບາງຄົນບໍ່ໄດ້ມີຫຍັງໜ້າສົງໄສ ເພິ່ນກໍບໍ່ໄດ້ສອບຖາມອີ່ຫຍັງນະ. ດຽວເຮົາກໍຈະຂຶ້ນລົດນະ ປະມານນີ້. ຄົນຫຼາຍຢູ່ໄດ໋ນີ້. ບັນຍາກາດໃນລົດຄົນກໍແໜ້ນເລີຍ. ຊ່ວງແລງໆຄົນເລີ່ມກັບແລ້ວນະ, ຕອນເຊົ້າໆຄົນກໍຈະມາກັນຫຼາຍ, ຕອນແລງຄົນກໍຈະກັບຫຼາຍເນາະ. ສ່ວນຫຼາຍກໍຖ້າເດີນທາງມາໜອງຄາຍ ມາອຸດອນຈັ່ງຊີ້ນະ ກໍຈະເດີນທາງໄປກັບ. ຕອນເຊົ້າກໍມາ ແລ້ວກໍໄປເລາະ ໄປຊື້ຄອກຊື້ເຄື່ອງ ໄປຫັ້ນໄປນີ້ ໄປວຽກໄປຫຍັງຊີ້ນະ. ຕອນແລງມາກໍເລີ່ມກັບກັນ ແລ້ວກໍມີຄົນມາຈາກຈັງຫວັດອື່ນແດ່ເນາະ ທີ່ຈະເດີນທາງເຂົ້າສູ່ວຽງຈັນ ກໍຈະມາຮອດຊ່ວງແລງໆແບບນີ້. ກັບມາລາວແລ້ວທຸກຄົນ, ມາຮອດຝັ່ງລາວເຮົາແລ້ວນະ. ກໍກັບມາຮອດຝັ່ງລາວ ເຂົ້າມາລາວເປັນທີ່ຮຽບຮ້ອຍເນາະທຸກຄົນ. ກໍບໍ່ໄດ້ເສຍຄ່າຫຍັງເລີຍໃນການເຂົ້າອອກເນາະ, ເສຍແຕ່ຄ່າລົດ ໄປຫັ້ນກໍ 20,000 ກີບ ມາຫັ້ນລະກໍ 35,000 ກີບ ກໍມີແຕ່ເທົ່ານັ້ນເນາະ. ກັບປ້າດາລິນໄປຈ່າຍຊື້ເຄື່ອງຢູ່ເຊເວັ່ນ ໝົດປະມານ 600-700 ນີ້ແຫຼະ 600-700 ບາດ ມີແຕ່ເທົ່ານັ້ນແຫຼະ. ແລ້ວກໍກັບມາລາວເປັນທີ່ຮຽບຮ້ອຍ ກໍສະດວກສະບາຍໃນການໄປການມານະ. ກໍຄົນໜ້າຈະໄປຫຼາຍໃນຊ່ວງທ້າຍເດືອນນີ້ເນາະ, ທ້າຍເດືອນເມສາ ເພາະວ່າດັ່ງທີ່ໄດ້ເວົ້າມາເນາະ ຕັ້ງແຕ່ວັນທີ 1 ພຶດສະພາ ຫຼືວ່າເດືອນ 5 ທີ່ຈະມາຮອດນີ້ ການທີ່ຈະເດີນທາງເຂົ້າໄທຈະຕ້ອງໄດ້ລົງທະບຽນທາງອອນລາຍກ່ອນລ່ວງໜ້າ 3 ມື້ເນາະ, ຈະຕ້ອງລົງທະບຽນລ່ວງໜ້າກ່ອນ 3 ມື້ ຈຶ່ງຈະສາມາດເຂົ້າໄທໄດ້. ແຕ່ບໍ່ແນ່ໃຈວ່າ ຖ້າເປັນປຶ້ມຜ່ານແດນກໍຕ້ອງໄດ້ລົງທະບຽນຄືກັນບໍ່ ຫຼືວ່າສະເພາະພາສະປອດບໍ່ທີ່ລົງທະບຽນຫັ້ນ ບໍ່ແນ່ໃຈ, ຕ້ອງລອງຕິດຕາມເບິ່ງນຳກັນເນາະທຸກຄົນ. ກໍສຳລັບວິດີໂອນີ້ ປ້າດາລິນຂໍຈົບໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ທັງໝົດນີ້ກໍຄືບັນຍາກາດໃນການເດີນທາງເຂົ້າອອກຢູ່ທີ່ດ່ານວຽງຈັນ ໜອງຄາຍ ຫຼືວ່າຂົວມິດຕະພາບໄທລາວແຫ່ງທີ 1 ຈົບໄວ້ແຕ່ພຽງເທົ່ານີ້. ມີຫຍັງຜິດພາດປະການໃດ ຕ້ອງຂໍໂທດຂໍອະໄພເດີ. ສະບາຍດີ.